ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຊິມາແບ່ງປັນສິ່ງໜຶ່ງເນາະ ກ່ຽວກັບເລື່ອງ recycle, reuse, reduce ແລ້ວ do not litter ຄວາມໝາຍວ່າແນວໃດພໍ່ແມ່ພີ່ນ້ອງ? ຂ້າພະເຈົ້າຂໍຮ້ອງກະແມ່ນ ໃຫ້ຮ່ວມພາລະກິດຂອງຄອບຄົວຂ້າພະເຈົ້າ ທີ່ພະຍາຍາມຜ່ອນສິ່ງທີ່ວ່າເຮົາໃຊ້, ຖ້າຜ່ອນໄດ້ເຮົາຜ່ອນ. Reduce ເຂົາເອີ້ນ reuse ແປວ່າ ຖ້າສິ່ງໃດທີ່ວ່າໃຊ້ໄດ້ອີກ ໃຊ້ ແທນທີ່ວ່າມີແຕ່ໄປຊື້ອັນໃໝ່. ແລ້ວ recycle ສິ່ງໃດທີ່ເຄື່ອງທີ່ວ່າໃຫ້ເຂົາໄປປະດິດໃໝ່ recycle ຄືຕົວຢ່າງກະຕຸກນ້ຳ ເຫັນບໍ່ພໍ່ແມ່ພີ່ນ້ອງ? ກິນແລ້ວແທນທີ່ວ່າເອົາໄປ recycle ຢ່າສຸຖິ້ມໃນຖັງຂີ້ເຫຍື້ອ, ກະປ໋ອງອາລູມິນຽມກະຢ່າ ຫຼືວ່າກະດາດແຂງກະຢ່າ cardboard ເນາະ ຫຼືວ່າໜັງສືພິມ ພໍ່ແມ່ພີ່ນ້ອງ ຫຼືວ່າກະດາດເຈ້ຍຈົດ ກະດາດແນວເຈ້ຍເນາະ ໜັງສືເນາະ ຫຼືວ່າຊອງຈົດໝາຍ ພໍ່ແມ່ພີ່ນ້ອງ ຫຼືວ່າແນວທີ່ວ່າຖົງຢາງທີ່ວ່າເຮົາໄປຕະຫຼາດເນາະ ໃຊ້ແລ້ວ ແລ້ວເອົາໄປ recycle ພໍ່ແມ່ພີ່ນ້ອງ. ຄອບຄົວ ພາລະກິດຄອບຄົວຂ້າພະເຈົ້າ ໄດ້ຕັ້ງມາ 14 ປີລະ ທີ່ວ່າຈັດຫາຄົນໄປເກັບຂີ້ເຫຍື້ອ ໄປເກັບອັນຄືສິ່ງທີ່ວ່າ recycle ເອົາໄປປະດິດໃໝ່ໄດ້ ປີລະສອງເທື່ອ ມາໄດ້ 14 ປີ ເພາະວ່າຢາກຊ່ອຍ environment ຂອງເຮົາ. ຄົນເຮົາຢ່າສູ່ຄິດງ່າຍ ຢ່າສູ່ປະໝາດ ອັນຫຍັງກະຖິ້ມໃນຖັງຂີ້ເຫຍື້ອໝົດ. ສະເພາະເຮົາໄປງານ ງານຫຍັງກະຢ່າ ງານດອງ ງານຈົບໂຮງຮຽນ ປາຕີ້ຫຍັງກະຢ່າ ພໍ່ແມ່ພີ່ນ້ອງ ຂ້າພະເຈົ້າຍາມໃດກິນນ້ຳໝົດນີ້ ຂ້າພະເຈົ້າບໍ່ຖິ້ມໃສ່ຖັງຂີ້ເຫຍື້ອ ຂ້າພະເຈົ້າເອົາມາບ້ານ ມາ recycle. ຂ້າພະເຈົ້າເຈັບໃຈທີ່ສຸດແມ່ນຫຍັງ? ໄປງານໝວດນີ້ນະ ເຫັນທຸກໆຄົນຖິ້ມໃສ່ຖັງຂີ້ເຫຍື້ອໝົດ ບໍ່ສົນ. ຂ້າພະເຈົ້າເຫັນລະກຸ້ມໃຈ ເຈັບໃຈ ເພາະວ່າຄົນເຮົາບໍ່ເບິ່ງແຍງໂລກຂອງເຮົາ ເຂົາເອີ້ນວ່າ Mother Earth. ຖ້າຖິ້ມໃສ່ຖັງຂີ້ເຫຍື້ອໝົດ ແລ້ວເຂົາໄປຖອກໃສ່ landfill ເຂົາເອີ້ນ ເພາະວ່າລັດຖະບານຢູ່ເມືອງ ແຂວງໃດ ອັນເມືອງໃດ ເຂົາເຈົ້າຂຸດຂຸມໃຫຍ່ໆ ແລ້ວຂີ້ເຫຍື້ອຫຍັງກະຖອກໃສ່ນຳໝົດ ແລ້ວກະຖົມບາດນີ້. ລອງຄິດເບິ່ງພໍ່ແມ່ພີ່ນ້ອງ ຕົວຢ່າງວ່າອາເມລິກາປະຊາຊົນມີ 350 ລ້ານຄົນ ຖ້າທຸກໆຄົນນະຖິ້ມກວດນ້ຳ ບໍ່ເວົ້າຍາກ ເວົ້າກວດນ້ຳຊື່ໆ ທຸກຄົນມື້ໜຶ່ງນະ ຖິ້ມອັນໜຶ່ງໃສ່ໃນຖັງຂີ້ເຫຍື້ອ ລອງຄິດເບິ່ງ 350 ລ້ານກວດກະຕຸກນ້ຳແນວນີ້ ໄປຖົມຢູ່ໃນບ່ອນດິນຢູ່ໂລກເຮົາຢູ່. ຖ້າສົມມຸດວ່າທຸກຄົນມື້ໜຶ່ງເກັບອັນໜຶ່ງໄປ ໃຫ້ເຂົາໄປປະດິດໃໝ່ 350 ລ້ານກວດຢ່າງ ແຕກຕ່າງພໍ່ແມ່ພີ່ນ້ອງ. ອັນໜຶ່ງເອົາໄປປະດິດໃໝ່ ອັນໜຶ່ງໄປຖິ້ມໃນຖັງຂີ້ເຫຍື້ອ. ລອງຄິດເບິ່ງອີກ 10 20 ປີ ຫຼືວ່າ 100 ປີ ໂລກເຮົາຊິເປັນແນວໃດ? ແມ່ນຢູ່ ດຽວນີ້ເຮົາຢູ່ ເຮົາຄິດວ່າ ໂອ້ ບໍ່ມີບັນຫາ ໂອເຄ ແຕ່ວ່າອະນາຄົດລູກຫຼານເຮົາເດ ເຂົາຊິຄິດແນວໃດ? ແມ່ນບໍ່ລະ ພໍ່ແມ່ພີ່ນ້ອງ? ຄືຖ້າເປັນໄປໄດ້ ຂ້າພະເຈົ້າແທ້ເດ ຢາກໃຫ້ປະທານວັດ ຫຼືວ່າອາຈານວັດ ປະທານສະມາຄົມ ຖ້າກ່ອນຊິເລີ່ມງານຫຍັງ ຖ້າປະກາດບອກແຈ້ງໃຫ້ຄົນທຸກຄົນຮູ້ທີ່ມາຮ່ວມງານ ບອກເຂົາວ່າ ໂອເຄ ມີສອງກະຖັງ ກະຖັງໜຶ່ງແມ່ນໃສ່ຂີ້ເຫຍື້ອສະເພາະ ກະຖັງໜຶ່ງແມ່ນໃສ່ແນວທີ່ວ່າ ສິ່ງທີ່ວ່າໄປຣີໄຊເຄິນໄດ້ ພໍ່ແມ່ພີ່ນ້ອງ. ທຸກຄົນກໍໄດ້ບຸນເດ້ ແມ່ນບໍ່ລະ? ອັນນີ້ຈາກນ້ຳໃຈເດ້ ບໍ່ຕ້ອງລົງທຶນ ບໍ່ຕ້ອງເສຍຫາຍຫຍັງໝົດ ມີແຕ່ວ່າຕອນໄປຖິ້ມ ຖິ້ມໃສ່ໂຕກະຖັງຖືກຕ້ອງຫັ້ນນະ ແມ່ນບໍ່ລະ ພໍ່ແມ່ພີ່ນ້ອງ? ລອງຄິດເບິ່ງ ຄົນເຮົານະ ມັກຊື້ຂອງແນວບໍ່ຈຳເປັນ ສອງມາມັກຊື້ຫຼາຍໆ ຊື້ມາຊ່ອຍເຂົາຖິ້ມ. ອັນນີ້ລະ ຂ້າພະເຈົ້າຄິດວ່າບໍ່ຖືກຕ້ອງ. ພະຍາຍາມຄິດເບິ່ງວ່າສິ່ງໃດທີ່ວ່າສ້າງບຸນໄດ້ ເຮັດງ່າຍໆ ວິທີຫັ້ນນະ ຊ່ອຍໂລກເຮົາ ຊ່ອຍສິ່ງແວດລ້ອມຂອງເຮົາ ພໍ່ແມ່ພີ່ນ້ອງ. ອັນນີ້ແຫຼະສິ່ງໜຶ່ງທີ່ວ່າເຂົາເອີ້ນວ່າທຳບຸນ. ຖ້າເປັນໄປໄດ້ ເລີ່ມມື້ນີ້ ທຸກຄົນທີ່ວ່າເບິ່ງຄລິບຂ້າພະເຈົ້າໂຕນີ້ ເລີ່ມຕົ້ນປະຕິບັດທີ່ຂ້າພະເຈົ້າເວົ້າມານີ້ ອັນນີ້ແຫຼະຊິໄດ້ບຸນ. ໂອເຄ ຖ້າເຫັນດີຊ່ອຍແບ່ງຄລິບໂຕນີ້ໃຫ້ຄົນອື່ນຮຽນຮູ້. ໂອເຄ ພໍ່ແມ່ພີ່ນ້ອງ ຂອບໃຈ ແລະ ພົບກັນໂອກາດໜ້າ. ບາຍບາຍ.